ສະບາຍດີທຸກຄົນ, ມື້ນີ້ຂ້ອຍເຮັດເສັ້ນເຂົ້າປຽກອີກແລ້ວ. ສູດນີ້ໄດ້ໜຶ່ງຖາດນ້ອຍພໍດີ, ຂ້ອຍກໍເຮັດເສັ້ນໃຫຍ່ແດ່ ເສັ້ນນ້ອຍແດ່. ຖ້າໃຜມັກເສັ້ນເຂົ້າປຽກຄ້າຍຄືບ້ານເຮົາ ແບບວ່າໜຽວນຸ້ມ ແລ້ວລອງສູດນີ້ເລີຍ, ຂ້ອຍຢາກໃຫ້ລອງ. ຂ້ອຍໃຊ້ແປ້ງມັນສຳປະຫຼັງສອງຖົງ. ແປ້ງກາບົວແດງສາມຖ້ວຍ. ແປ້ງເຂົ້າໜຽວສອງບ່ວງກາເຟ. ເກືອໜຶ່ງບ່ວງກາເຟ. ແລ້ວກະຄົນແປ້ງໃຫ້ມັນເຂົ້າກັນກ່ອນເຮົາຊິຖອກນ້ຳຮ້ອນລົງ. ນ້ຳຮ້ອນນີ້ຕົ້ມຟົດໆ ແລ້ວກະຖອກລົງເລີຍ. ຂ້ອຍໃຊ້ຫົວໂຕນີ້ກ່ອນ ເພາະວ່າມັນກວາດແປ້ງໄດ້ດີ. ແລ້ວຂ້ອຍກໍປ່ຽນມາໃຊ້ຫົວໂຕນີ້ ເພາະວ່າມັນເປັນຫົວສຳລັບນວດແປ້ງ. ກໍນວດໄປຈົນກວ່າແປ້ງມັນຈັບໂຕເປັນກ້ອນ ແບບນີ້ກໍໄດ້ແລ້ວ. ແລ້ວກໍເອົາມານວດມືຕໍ່ ຈັກປະມານ 5 ນາທີກໍໄດ້ແລ້ວ. ແລ້ວກໍເອົາມາລິ້ງ. ຂ້ອຍໃຊ້ມືລິ້ງເນາະ ເພາະວ່າຂ້ອຍຮູ້ສຶກວ່າຈັກລິ້ງມັນຢາກນ້ອຍໂພດ. ແຜ່ນມັນຢາກບາງໂພດຫັ້ນນະ. ໂອເຄ ແລ້ວໆ ເອົາໄປຕັດບາດນີ້. ຂ້ອຍໂຮຍແປ້ງໃສ່ກ່ອນ ເພື່ອບໍ່ໃຫ້ມັນຕິດ. ຈັກໂຕນີ້ໃຊ້ດີໆ ແຕ່ຄືຊິເພແລ້ວນີ້ແຫຼະ ເພາະວ່າມັນໝູນບໍ່ຢາກໄປແລ້ວ ສົງໄສຢາກໄດ້ໜ່ວຍໃໝ່ແຫຼະ. ມັນກໍຫຼາຍປີແລ້ວເນາະ. ຫຼັງຈາກໂຕນີ້ກໍເພອີ່ຫຼີແລ້ວລະ ໃຊ້ບໍ່ໄດ້. ເອົາຖິ້ມແລ້ວ ຊິໄດ້ຊື້ໜ່ວຍໃໝ່ແລ້ວ ກໍມາປ່ຽນໂຕໃໝ່ ກໍຈຳເປັນຕ້ອງໄດ້ໃຊ້ໂຕນີ້ເນາະ. ໂຕນີ້ມັນເປັນເສັ້ນແປໆ ແລ້ວກໍໃຫຍ່ ໂຕນັ້ນມັນຢາກນ້ອຍກວ່ານີ້ ແລ້ວກໍກົມໜ້ອຍໜຶ່ງ ໂຕນີ້ມັນຢາກເປັນແປໆ ແຕ່ກໍໂອເຄຢູ່. ຫັ້ນເດ ແລ້ວໆ ພໍດີໄດ້ຖາດນ້ອຍໜຶ່ງ. ໂຕນີ້ກໍແມ່ນເສັ້ນນ້ອຍ ໂຕນີ້ກໍເສັ້ນໃຫຍ່. ໂອເຄ ມາຕົ້ມໃຫ້ເບິ່ງບາດນີ້. ໂຕນີ້ເສັ້ນໃຫຍ່ເດີ ແຊບອີ່ຫຼີ ຢາກໃຫ້ລອງ. ບາຍບາຍ.